ສະບາຍດີ ມື້ນີ້ເຮົາສົມທຽບລະຫວ່າງສັງຄົມນິຍົມ ແລະ ທຶນນິຍົມເນາະ, ໂດຍສະເພາະກໍຊິເອົາອາເມລິການີ້ແຫຼະເປັນຕົວຫຼັກກັບຈີນເນາະ ເປັນຕົວແທນຊະເນາະ. ກໍຊິເວົ້າບາງປະເທດ ກໍຄືຄວາມແຕກຕ່າງເນາະ ລະຫວ່າງຈີນກັບອາເມລິການີ້ ກໍຄືໃນການເລືອກຕັ້ງເນາະ ທຶນນິຍົມໃນອາເມລິກາເຂົາເຈົ້າຈະຫາສຽງເນາະ ເລາະຫາສຽງ ປະກາດນະໂຍບາຍຕົວເອງໃຫ້ຄົນຢູ່ໃນປະເທດນັ້ນຮັບຮູ້ເນາະ ແລ້ວກໍໃຫ້ປະຊາຊົນເລືອກເອົາເນາະ. ສ່ວນຈີນເນາະ ມັນຈະປະຊຸມກັນຢູ່ໃນພັກຄອມມູນິດ ແລ້ວກະບັນດາຜູ້ແທນປະຊາຊົນຢູ່ໃນຫັ້ນ ກໍຄັດເລືອກເອົາເລີຍເນາະ. ບັດນີ້ຫຼັງຈາກທີ່ສຳເລັດແລ້ວເນາະ ເຂົາເຈົ້າກໍຈະມີການສາບານຕົນເນາະ. ອາເມລິກາເຮັດຄືກັນເນາະ ຈີນກໍຄືກັນເນາະ, ແຕ່ວ່າຄວາມແຕກຕ່າງຄືຈີນເຂົາເຈົ້າຈະສາບານໃນຊ່ວງຮັບຕຳແໜ່ງ ປະກາດວ່າຕົວເອງຊະນະແລ້ວ ຮັບຕຳແໜ່ງ ແລ້ວກໍສາບານເລີຍເນາະ. ອາເມລິກາເຂົາເຈົ້າຈະຈັດເປັນພິທີໃຫຍ່ອັນໜຶ່ງອີກຕື່ມເນາະ ມະໂຫລານອີກຕື່ມເນາະ ເພື່ອຈັດໃນການສາບານຕົນເນາະ ເປັນປະທານາທິບໍດີ. ບັດນີ້ອັນຕໍ່ໄປອີກຕື່ມເນາະ ອັນໜຶ່ງເນາະ ກໍຄືອາເມລິການີ້ມັນຈະສົ່ງທະຫານເນາະ ໄປປະຈຳຢູ່ແຕ່ລະຈຸດນັ້ນຈຸດນີ້ທົ່ວໂລກເນາະ, ສ້າງກຸ່ມນາໂຕ ສ້າງສະຫະພາບເອີຣົບ ເປັນພັນທະມິດບ່ອນນັ້ນບ່ອນນີ້ເນາະ. ແຕ່ວ່າຈີນນີ້ເນາະ ມັນຈະໄປພັດທະນາເສດຖະກິດປະເທດທີ່ດ້ອຍພັດທະນາ ໂດຍສະເພາະກໍຄືປະເທດອີທິໂອເປຍເນາະ ຢູ່ອາຟຣິກາຫັ້ນເນາະ ແລ້ວກໍມີຢູ່ລາວເຮົາເນາະ ລາວເຮົາເຫັນເດ້ເນາະ ນີ້ການສ້າງທາງລົດໄຟລາວເຮົາ. ຝ່າຍເບິ່ງຊ້າຍມືຄືຕົວເມືອງຢູ່ກາຊາເນາະ ກາຊາຊິຕີ ຢູ່ຂອງຮາມາສເນາະ ຖືກທຳລາຍຊີ້ເນາະ. ແຕ່ວ່າຈີນນີ້ຈະມາຊອກສ້າງຊະນີ້ເນາະ ບໍ່ໄປ ບໍ່ເຮັດຊະນັ້ນເນາະ. ແລ້ວອີກອັນໜຶ່ງອີກຕື່ມເນາະ ທີ່ມັນແຕກຕ່າງເນາະ ອາເມລິການີ້ຈະມັກໃສ່ຍຸແຍ່ ໃສ່ຈຸດອ່ອນ ຫຼືວ່າຂໍ້ບົກຜ່ອງທີ່ມັນແຕກຫັກຢູ່ໃນປະເທດໃດໜຶ່ງເນາະ ໃສ່ຈຸດອ່ອນໂຕນີ້ແຫຼະເນາະ ເພື່ອໄປຍຸແຍ່ ແລ້ວກໍສົ່ງເສີມກຸ່ມຄົນກຸ່ມນ້ອຍ ໃຫ້ມັນແຕກຫັກ ຫຼືວ່າມີການຕໍ່ຕ້ານກັບລັດຖະບານເນາະ ເຂົາຈະໃຊ້ວິທີນີ້ເນາະ. ແລ້ວກໍເຮົາເບິ່ງຢູ່ອັຟການິສຖານ ກໍສົ່ງເຂົາເຈົ້າໄປປົກຄອງອັຟການິສຖານເນາະ ແລ້ວກໍໄປສ້າງ ອີ່ຫຍັງເຂົາເອີ້ນ ໄປສ້າງໃຫ້ຄົນຄ່ານິຍົມຂອງຄົນຫຼົງເຊື່ອຫຼົງຮັກຕົວເອງແລ້ວເນາະ ໄວ້ເນື້ອເຊື່ອໃຈໃນຄວາມ ໄປສ້າງຄ່ານິຍົມໃຫ້ຕົວເອງວ່າຕົວເອງດີຊັ້ນຊະເນາະ. ຫຼັງຈາກນັ້ນກໍໄປບໍ່ລອດ ກໍໂດດໜີ ບັດນີ້ກໍຢາກຖິ້ມຄົນທັງທີ່ຕົວເອງສ້າງຂຶ້ນມາຫັ້ນເນາະ ສ້າງ ເຂົາເອີ້ນລູກແໜຕິດມືຕົວເອງຫັ້ນແຫຼະເນາະ ສ້າງໄວ້ແລ້ວ ບັດນີ້ຕົວເອງຊິກັບປະເທດ ເຂົາກໍບໍ່ມີບ່ອນຢູ່ ບໍ່ມີບ່ອນເພິ່ງນີ້ເນາະ ຊິມີບ່ອນເພິ່ງອັນໜຶ່ງກໍມີແຕ່ສັດຕູນີ້ ເຂົານີ້ເພາະໂຍນຂຶ້ນ ໂຍນຂຶ້ນ ປີກໂຍນແບບນີ້ນີ້ເນາະ ຢາກກັບນຳອາເມລິກາເນາະ. ສ່ວນຈີນກໍ ເຂົາກໍຊີ້ແຫຼະ ມີແຕ່ຊອກສ້າງພັດທະນາເຂດນັ້ນເຂດນີ້ເນາະ. ແລ້ວກໍອັນໜຶ່ງອີກຕື່ມເນາະ ເວົ້າເລື່ອງການໃຊ້ເສັ້ນໃຊ້ສາຍເນາະ ຢູ່ໃນສອງລະບອບນີ້ເນາະ ຄືທຶນນິຍົມກໍມີຄືກັນເນາະ ຄອມມູນິດເຮົາກໍມີຄືກັນ ການໃຊ້ເສັ້ນສາຍເນາະ ໂດຍສະເພາະແມ່ນລູກເຈົ້າຫຼານຂ້ອຍເນາະ ເຂົາເຮັດວຽກຢູ່ໃນລາຊະການຫັ້ນນະເນາະ. ຍົກຕົວຢ່າງຄືເຮົາເຫັນຢູ່ປະເທດໄທຊີ້ນະເນາະ ເຮົາກໍມີຄືກັນເນາະ ຈ້າງກັນເປັນ 10 ລ້ານ 20 ລ້ານ ຊື້ຕຳແໜ່ງກໍມີເນາະ. ແຕ່ກໍວ່າ ແຕ່ເຂົາກໍຍັງໄຄກວ່າຄອມມູນິດເຮົາ ຍ້ອນວ່າມັນສາມາດເວົ້າຫາກັນໄດ້ເນາະ ມີພັກນັ້ນພັກນີ້ ແລ້ວກໍເຫັນ ແລ້ວກໍເວົ້າຫາກັນໄດ້. ແຕ່ວ່າຢູ່ລະບອບຄອມມູນິດ ຫຼື ສັງຄົມນິຍົມນີ້ເນາະ ໂຕນີ້ກໍມັນຢາກເອົາ ຢາກຮ້າຍແຮງໜັກໜ້ອຍໜຶ່ງເນາະ ເພາະວ່າມັນເຮັດແລ້ວມັນບໍ່ສາມາດທີ່ຈະເວົ້າຫາກັນໄດ້ເນາະ ຢູ່ພາຍໃນປະເທດຫັ້ນນະເນາະ ເພາະວ່າມັນເປັນພັກດຽວເດ້ເນາະ. ຊິເວົ້າໃຫ້ຜູ້ໃດ ຍາດຕິພີ່ນ້ອງເນາະ ຂຶ້ນເປັນເຈົ້າເປັນນາຍ ບາງຄົນກໍຮຽນອ່ອນໆ ແຕ່ຈົບມາກໍໄດ້ເປັນຫົວໜ້າໝູ່ກໍມີຊີ້ນະເນາະ. ແຕ່ກໍບໍ່ມີຜູ້ໃດເວົ້າຫຍັງໃຫ້ໄດ້ ເພາະວ່າຜູ້ໃຫຍ່ເປັນຄົນສັ່ງເນາະ ແບບນີ້ເນາະ ຄວາມແຕກຕ່າງເນາະ. ຂອບໃຈເນາະ ມີເທົ່ານັ້ນເນາະ ສຳລັບການສົມທຽບລະຫວ່າງລະບອບທຶນນິຍົມກັບສັງຄົມນິຍົມເນາະ.